ແທ່ງນີ້ທຸກຄົນເນາະ ແທ່ງທຽນຫຼອດຫ້ານີ້ເປັນຂຽວເດີ ເຮົາຄູນເງິນເລີຍເນາະ. ອໍເດີນີ້ເຮົາກຽມຂາຍເລີຍ ເອົາ ເນັດວອລຸ່ມກໍຊີ້ຂຶ້ນ ເຮົາຂາຍເລີຍເນາະ. ແທ່ງນີ້ກໍເປັນຂຽວອີກ ມາ ເຂົ້າຕາມສູດລະ ອໍເດີນີ້ ຈັ່ງໃດກະແດງ ໝັ້ນໃຈໄວ້ສຸດທຸກຄົນເນາະ ໝັ້ນໃຈໄວ້ກ່ອນ ເຂົ້າອໍເດີໄປແລ້ວ. ຖາມວ່າອໍເດີໝັ້ນໃຈເນາະ ໝັ້ນໃຈທຸກໆອໍເດີເນາະ ວິນບໍ່ວິນນີ້ກະອີກເລື່ອງເນາະ. ມາ ອໍເດີນີ້ ຈັ່ງໃດເນັດວອລຸ່ມມັນຊິໄດ້ຜົນນະບໍ່? ມື້ນີ້ອັດຕາຊະນະຄ່ອນຂ້າງສູງເນາະ ຖ້າເຮົາເທຣດຕາມເນັດວອລຸ່ມນະເນາະ ຊົງໄຊເວຈັ່ງຊີ້ນີ້ ໂອ້ຍ ກິນງາມເລີຍເນາະ. ມາ ອໍເດີນີ້ ຈັ່ງໃດກະແດງ ຈັ່ງໃດກະແດງ ສວຍ. ທຸກຄົນກະວິເຄາະນຳກັນເດີ ໄມ້ໃດທີ່ເຮົາໝັ້ນໃຈເນາະ ວິເຄາະຕົງຈະອອກຕາມກັນເນາະ. ກ່ອນອື່ນກະສະບາຍດີເບິດທຸກຄົນອີກເທື່ອໜຶ່ງເນາະ. ຍິນດີຕ້ອນຮັບທຸກຄົນເຂົ້າມາຮ່ວມໃນມີດຕິງເທຣດສົດໆຂອງວັນນາເທຣດເດີທຸກຄົນເນາະ. ຂ້ອຍເອງກະຂຶ້ນມາເທຣດໃຫ້ທຸກຄົນເບິ່ງເນາະ ເປັນກໍລະນີສຶກສາ ເພາະວ່າບໍ່ໄດ້ເປັນການພາເທຣດພາຫາເງິນອີ່ຫຍັງໃດທຸກຄົນເນາະ. ຂ້ອຍເທຣດໃຫ້ທຸກຄົນເບິ່ງເນາະ ໃນການວິເຄາະກຣາຟໃຫ້ທຸກຄົນເບິ່ງເນາະ ໃນແຕ່ລະມື້ເນາະ. ດຽວມາເບິ່ງນຳກັນເນາະ ແລະ ທີ່ສຳຄັນເດີທຸກຄົນເດີເນາະ ໃນກໍລະນີທີ່ຂ້ອຍຕັ້ງເວລາໄວ້ແລ້ວເນາະ ໃນມື້ໜຶ່ງຂ້ອຍຈະຂຶ້ນຕອນປະມານ 9 ໂມງເຄິ່ງເນາະ. ແຕ່ວ່າກຣາຟໂມງນີ້ນີ້ ຂ້ອຍກໍຍັງບໍ່ໄດ້ໝັ້ນໃຈເນາະວ່າມັນຊິງາມສຸດໃນມື້ນັ້ນເນາະ. ຖ້າงั้ນກຣາຟເປັນຈັ່ງໃດຂ້ອຍກໍຊິເທຣດເນາະ ມັນເລືອກບໍ່ໄດ້ເດ້ ເພາະວ່າມັນຮອດໂມງມັນແລ້ວເນາະ. ກຣາຟເປັນຈັ່ງໃດຂ້ອຍກໍຊິເທຣດເນາະ. ຖ້າงั้ນທຸກຄົນກໍເບິ່ງເອົາ ໂມງນີ້ ມັນເປັນຕາເທຣດເຮົາຈັ່ງເທຣດເນາະ ເປັນຕາເທຣດຕາມທຸກຄົນຈັ່ງເທຣດເດີເນາະ. ເພາະວ່າເລືອກບໍ່ໄດ້ເດ້ ເປີດມີດຕິງມາຂ້ອຍກໍຈຳເປັນເນາະ ແຕ່ວ່າຈັດໄປອໍເດີນ້ອຍໆເອົາເນາະ ຖ້າວ່າກຣາຟມັນບໍ່ງາມເດີທຸກຄົນເດີເນາະ. ໂອເຄ ທຸກຢ່າງມັນຢູ່ບົນພື້ນຖານການວິເຄາະທຸກຄົນເນາະ ຕາມທີ່ເຮົາໄດ້ສຶກສາມາເນາະ ບໍ່ມີໃຜຮູ້ອະນາຄົດເນາະ. ມາ ຫຼັກໆນີ້ກະຕາມແຜນເນາະ ມື້ວານນີ້ກະເຊື່ອວ່າຫຼາຍໆຄົນເນາະ ໄດ້ເຂົ້າຮ່ວມມີດຕິງໃນການແຊແບ່ງປັນຄວາມຮູ້ຂອງຂ້ອຍເນາະ ກະເອົາໄປປັບໃຊ້ກັບຕົນເອງທຸກຄົນເນາະ. ໂອເຄ ມາເບິ່ງກຣາຟຂອງທອງຄຳເນາະ ເລີ່ມວິເຄາະເລີຍທຸກຄົນເນາະ. ຕັ້ງເປົ້າໝາຍກ່ອນ ເອົາຈັກ 10 ຫາ 20 ເປີເຊັນຄືເກົ່າເນາະ. ເອົາຕົ້ນທຶນມາເບົາໆເນາະ ເອົາມາ 300 ຫຼຽນເດີທຸກຄົນເດີເນາະ. 300 ຫຼຽນນີ້ຈະໄປໄມ້ລະ 10 ຫຼຽນເນາະ 10 ຫຼຽນ 10 ລະກະໜ້າຈະປະມານ 20 ເນາະ 10 ລະກະ 20 ປະມານສີ່ໄມ້ໜ້າຈະໄດ້ເນາະ ສີ່ໄມ້ ໄມ້ທີຫ້ານີ້ໜ້າຈະຂາດທຶນເນາະ ໄມ້ທີຫ້າໜ້າຈະຂາດທຶນ. ໂອເຄທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເນາະ. ໂອ້ ຄືສະວິງແຮງແທ້ ທອງຄຳບາດນີ້. ມາທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເນາະ. ເອົາແຫຼະ ມັນແມ່ນຢູ່ບໍ່ເດ້ ຄືມາສະວິງແຮງແທ້ບາດນີ້. ການບໍລິຫານຕົ້ນທຶນນີ້ສຳຄັນທຸກຄົນເນາະ. ຖ້າເຮົາພາດຮອດສີ່ຫ້າໄມ້ຕິດເນາະ ເຮົາກໍພັກເນາະ ຕັ້ງເປົ້າໄດ້ເປົ້າເສຍໃຫ້ມັນຊັດເຈນເນາະ. ໂອເຄ ມາ ຣີເຟຣຊບາດໜຶ່ງທຸກຄົນເນາະ. ສຳລັບໃຜທີ່ມີງົບມີຕົ້ນທຶນຢາກເທຣດຕາມຂ້ອຍເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້. ເວລາເຮົາເສຍເຮົາຈະບໍ່ໂທດກັນເດ້ເນາະ. ມາວິເຄາະໄປນຳກັນເນາະ ຕາມໄດ້ສວນໄດ້ເດີທຸກຄົນເດີ. ສຳລັບອິນດິເຄເຕີທີ່ເອົາອອກມາຊ່ວຍເນາະ ຈະເປັນເນັດວອລຸ່ມເນາະ ແລ້ວກະມູບວິງແອເວີເຣຈດັບເບິ້ນເນາະ. ດຽວມາເບິ່ງນຳກັນເນາະ ອໍເດີນີ້ ເນັດວອລຸ່ມລົງມາຕ່ຳເນາະ. ໂອເຄທຸກຄົນເນາະ ອໍເດີນີ້ຖ້າມັນເປັນແທ່ງທຽນແດງຈັ່ງຊີ້ ຂ້ອຍຈະຂໍຕາມຊື້ເດີ. ມາ ອໍເດີນີ້ເຂົ້າຊື້ໄປລອງເບິ່ງເນາະ ເນັດວອລຸ່ມລົງມາຕ່ຳເນາະ ແຕ່ວ່າມັນກະງໍຂຶ້ນໜ້ອຍໜຶ່ງ ງໍຂຶ້ນໜ້ອຍໜຶ່ງ. ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປຂຽວໄດ້ບໍ່ເນາະ. ມາເບິ່ງນຳກັນເນາະ ອໍເດີນີ້ ຊ່ວງນີ້ມັນບໍ່ເປັນເທຣນງາມເນາະ. ຄືຈັ່ງຊັ້ນລະບໍທຸກຄົນເນາະ. ມາລຸ້ນມານຳກັນເນາະ ອິນດິເຄເຕີກໍເລີ່ມໂກ່ງ ເລີ່ມຕັດຂຶ້ນເນາະ. ເບິ່ງຈາກເສັ້ນສີສົ້ມໂຕນີ້ ອາດຈະປັບໂຕຂຶ້ນໄປງາມໆໃຫ້ເຮົາໄດ້. ໂອ້ ອໍເດີແລກນີ້ແຮກໝານເລີຍໄດ໋ນີ້. ປາ ຂຶ້ນມາງາມໆເລີຍທຸກຄົນ. ໂອເຄ ສວຍງາມຫຼາຍ. ມາ ເດີນເງິນເບົາໆເນາະ ເດີນເງິນເບົາໆ ຄ່ອຍໆບໍລິຫານຕົ້ນທຶນໄປ. ນັກເທຣດມືໂປຣເນາະ ຄືທີ່ຂ້ອຍໄດ້ແນະນຳໄປວ່ານີ້ ອໍເດີທຳອິດທີ່ອອກໄປນີ້ ເຂົາອອກໄປບໍ່ເກີນ 1 ຫຼືວ່າຫາ 3 ເປີເຊັນເນາະ ຂອງຕົ້ນທຶນທັງໝົດເນາະ. ໄມ້ແລກນີ້ເຮົາຕ້ອງໄປນ້ອຍໆເນາະ ເພື່ອອາໄສໃນການຄູນເງິນໂອກາດ. ໂອເຄ ອໍເດີນີ້ທຸກຄົນ ຖ້າມັນລົງມາແດງຈັ່ງຊີ້ ຂ້ອຍຂໍຕາມຊື້ອີກບາດໜຶ່ງມາ. ຂໍເຂົ້າໄປທີ່ອໍເດີຊື້ອີກບາດໜຶ່ງເນາະ. ເບິ່ງຈາກເນັດວອລຸ່ມຊີ້ລົງເນາະ ແລ້ວກໍເບິ່ງຈາກແທ່ງທຽນນີ້ ມີໂອກາດສະຫຼັບຂຶ້ນໄປໄດ້ເນາະ. ແຕ່ວ່າກໍເປັນແທ່ງທຽນແດງນ້ອຍເນາະ. ຖ້າແທ່ງທຽນແດງໂຕນີ້ລົງມາຍາວນີ້ ເຮົາຄອນເຟີມໄດ້ວ່າມີໂອກາດສະຫຼັບຂຶ້ນໄປເນາະ. ມາເບິ່ງມານຳກັນວ່າມັນຊິທະລຸຂຶ້ນໄປບໍ່ເນາະ. ອໍເດີນີ້ນີ້ ເບິ່ງຈາກຍ້ອນຫຼັງນີ້ ມັນກະຊິລົງມາສອງແດງ ໂຕນີ້ສາມແດງ ໂຕນີ້ສອງແດງ. ໂອ້ ຂຶ້ນໄດ້ບໍ່ແທ່ງນີ້? ໄດ້ບໍ່ ໄດ້ບໍ່? ຈວດບໍ່ລູກ ຈວດບໍ່? ປຶບບໍ່? ເຮີ້ຍ ບໍ່ຂຶ້ນຊ້ຳທຸກຄົນເນາະ ນິ່ງກິບເລີຍ. ເຮີ້ຍ ໜ້ອຍດຽວເນາະ ວ່າຊິຂຶ້ນໄປ ບໍ່ຂຶ້ນທຸກຄົນເນາະ. ໂອ້ ສູງ ໄຊເວກາງໆເນາະ. ເນັດວອລຸ່ມກໍອາດຈະວິນແດ່ພາຍໃນ. ໂອ້ ຂຶ້ນມາສູງແທ້ເນາະບາດນີ້. ໂອເຄ ປັບເງິນທຸກຄົນເນາະ. ຄູນເງິນໄປຕໍ່ເດີ. ມາ ດຽວມາເບິ່ງນຳກັນນະ ອໍເດີນີ້ທຸກຄົນ ລອງຕາມເນັດວອລຸ່ມອີກໃໝ່ເນາະ. ຂາຍເດີ ຂາຍເດີ ລອງຕາມເບິ່ງເນາະ. ແທ່ງທຽນຂຶ້ນມາສູງຈັ່ງຊີ້ນີ້ ມີໂອກາດເນາະ ມີໂອກາດສະຫຼັບລົງມາໄດ້ເນາະ. ມາລຸ້ນມານຳກັນເນາະ ມາລຸ້ນມານຳກັນ ສະຫຼັບລົງມາງາມໆບໍ່? ໂອ້ຍ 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 ບໍ່ໄດ້ເດ້ ຊິເຂົ້າໄປຕາມສີເນາະ ແທ່ງທຽນ. ມາລຸ້ນມານຳກັນທຸກຄົນເນາະ ອໍເດີນີ້ວ່າມັນຊິສະຫຼັບລົງມາງາມໆໃຫ້ເຮົາໄດ້ບໍ່ເນາະ. ຊ່ວງນີ້ອາດຈະເປັນຊ່ວງໄຊເວຫຼາຍກວ່າເນາະ. ລົງມາຍາວໆລູກ ລົງມາຈວດຖາແມ່. ຈວດລົງມາ ຈວດລົງມາ ຈວດລົງມາ. ເຮີ້ຍ ຢ່າ ນິ່ງໄວ້. ນີ້ ປັບຂຶ້ນໄປຂຽວບາດດຽວນີ້ ປິດມີດຕິ້ງໜີເລີຍທຸກຄົນເນາະ. ໂອເຄ ໄປກັນຕໍ່ ຕາມເປົ້າແລ້ວ ຕາມເປົ້າແລ້ວເນາະ. ໂອເຄ ຕາມເປົ້າກັບພັກເດີທຸກຄົນເດີ. ຕາມເປົ້າລະຫວ່າງຕົ້ນທຶນ 10 ເນາະ ເກັບກຳໄລສອງ ເອົາສອງພໍອາຈານ. ໂອເຄ ດີແລ້ວເນາະ. ນີ້ແຫຼະເນາະ ການຫັກຫ້າມໃຈຕົວເອງ. ໂອເຄ ມາ ອໍເດີນີ້ທຸກຄົນ ຕາມຊື້ອີກບາດໜຶ່ງມາ ຕາມຊື້ເບິ່ງກ່ອນບາດໜຶ່ງ. ຂອບໃຈເດີອາຈານ ຂອບໃຈເດີອາຈານ. ໂອເຄ ຍິນດີນຳທຸກຄົນເນາະ ຖ້າວ່າໄດ້ກຳໄລຕາມເປົ້າເນາະ. ເຖິງວ່າຕົ້ນທຶນເຮົານ້ອຍ ເຮົາກໍເກັບເອົາເທື່ອລະໜ້ອຍກ່ອນເນາະ. ມາລຸ້ນມານຳກັນ ອໍເດີນີ້ເນາະທຸກຄົນເນາະ. ທີ່ຈິງແລ້ວເນັດວອລຸ່ມນີ້ຊິຂຶ້ນເດີ ແຕ່ວ່າມັນຍັງຢູ່ຕ່ຳເນາະ. ຂ້ອຍເບິ່ງຈາກແທ່ງທຽນທີ່ລົງມານີ້ ໂອ້ຍ ແຕ່ວ່າຈະຂຶ້ນໄປໜ້ອຍໜຶ່ງເນາະ. ຂ້ອຍເອງຍັງບໍ່ທັນໄດ້ຕາມເປົ້າເນາະ ກໍເລີຍໄປຕໍ່ເນາະ. ໂອ້ ລົງມາຍາວແທ້ແທ່ງນີ້. ຈວດໄດ້ບໍ່ລູກ ຂຽວໄດ້ບໍ່? ໂອ້ຍ ກັບລົງມາ ໂອ້ຍ ທຸກຄົນເນາະ ມັນຈວດລົງມາແດງເນາະ. ເຮີ້ຍ ແມ່ນຕາມເນັດວອລຸ່ມກໍດີເນາະ. ໂອເຄ ມາ ບໍ່ເປັນຫຍັງ. ການຫັກຫ້າມໃຈເນາະ ເຮັດຕາມແຜນ ຕາມວິໄນຂອງຕົນເອງ ເປັນສິ່ງທີ່ສຳຄັນສຸດທຸກຄົນເນາະ ເປັນສິ່ງທີ່ສຳຄັນສຸດແລ້ວເນາະ. ໂອເຄ ບໍ່ເປັນຫຍັງ ມາ ໄປກັນຕໍ່ເນາະ. ຂ້ອຍເອງກໍໄດ້ຕາມເປົ້າ ຂ້ອຍກໍພັກແລ້ວເນາະ ເກັບກຳໄລເບົາໆ. ໂອເຄ ອໍເດີນີ້ 20 ຫຼຽນທຸກຄົນ ທຸກຄົນເນາະ. ຂໍຊື້ອີກບາດໜຶ່ງເດີ ມາ ຕາມຊື້ອີກບາດໜຶ່ງເນາະ. ອໍເດີນີ້ສວນເນັດວອລຸ່ມອີກໄມ້ເນາະ ສວນອິນດິເຄເຕີໂຕນີ້ອີກໄມ້ເນາະ. ແທ່ງນີ້ນີ້ ຂ້ອຍຄິດວ່າເນາະ ມີໂອກາດເປັນຂຽວສູງເນາະ ອໍເດີນີ້. ແຕ່ມາເບິ່ງນຳກັນເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ມາລຸ້ນມານຳກັນທຸກຄົນເນາະ. ຖ້າແທ່ງນີ້ ຫ້ວຍ ຈັ່ງໃດ ອໍເດີນີ້ ໂອ້ ຈັ່ງໃດ ບໍ່ວ່າຊິລົງມາແດງຍາວແທ້. ໂອ້ຍ ບໍ່ພັກໂຕເລີຍ ໂອ້ ປຶບ ປຶບ ເອົາແຫຼະ ມັນຍັງຄາອີ່ຫຍັງວະ ທຸກຄົນເນາະ. ໂອ້ຍ ຂ້ອຍຄິດວ່າຕອນທ້າຍຈັ່ງໃດກໍຂຶ້ນແທ່ງນີ້ເນາະ ຊວດລົງມາໄດ້ເສີຍ. ໂອ້ຍ ບໍ່ຂຶ້ນ ໂອ້ຍ ທຸກຄົນເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມາ ໄປເບົາໆເນາະ. 10 20 40 ປັບເງິນທຸກຄົນເນາະ. ມາ ອໍເດີນີ້ ປັບເງິນເດີ ເປັນ 40 ຫຼຽນ. ໂອ້ ອໍເດີນີ້ບໍ່ທັນທຸກຄົນເນາະ ຜ່ານກ່ອນກໍໄດ້. ຜ່ານກ່ອນ. ຖ້າໃຫ້ໄປນີ້ກໍຊິເຂົ້າໄປຕາມຂາຍເນາະ ເພາະວ່າພັກໂຕລົງມາເນາະ ເມື່ອກີ້ນີ້ເນາະ. ແຕ່ວ່າກໍຊິຜ່ານກ່ອນ ເບິ່ງກ່ອນດີໆນະ ໃຈເຢັນໆ. ໂອ້ ເມື່ອກີ້ນີ້ເນາະ ຄິດວ່າຈັ່ງໃດກໍຂຽວແລ້ວແທ່ງນີ້ເນາະ ແຕ່ສຸດທ້າຍກໍ ໂອ້ ບໍ່ໄດ້ເນາະ. ໂອ້ ແທ່ງນີ້ງາມເລີຍໄດ໋ທຸກຄົນເນາະ ຖ້າເຂົ້າຕາມສູດຕາມແຜນນີ້ງາມເລີຍເນາະ ເພາະວ່າມັນເປັນແທ່ງທຽນພັກໂຕເນາະ ເຫັນບໍ່ ແດງລົງມາເນາະ ແລ້ວກໍມີຂຽວມາໜຶ່ງເນາະ ຈະລົງມາແດງຕໍ່ຄືແທ່ງນີ້. ໂອເຄ ທຸກຄົນເນາະ ກຣາຟເລີ່ມສະວິງໜ້ອຍໜຶ່ງ. ໂອເຄ ມາ ມາລຸ້ນມານຳກັນເນາະ. ອໍເດີນີ້ທຸກຄົນເນາະ ເມື່ອກີ້ນີ້ກໍສວນເນັດວອລຸ່ມໄປ ແຕ່ທີ່ຈິງເນັດວອລຸ່ມໄດ້ຜົນເດີທຸກຄົນເນາະ ໄດ້ຜົນເກືອບວ່າຫຼາຍໆໄມ້ຕິດເລີຍເນາະ ກ່ອນໜ້າຫັ້ນກໍໄດ້ຜົນເນາະ. ໂອເຄ ມາ ອໍເດີນີ້ປັບເງິນເນາະ ອໍເດີທີສາມ ເບົາໆ 40 ຫຼຽນ. ໂອເຄ ຖ້າແທ່ງນີ້ເປັນຂຽວເດີທຸກຄົນເດີ ຂ້ອຍຈະຂາຍເດີ. ມາ ຖ້າແທ່ງນີ້ເປັນຂຽວຂາຍເລີຍ ມາ ຈັດຂາຍລົງມາເນາະ ອໍເດີນີ້. ມາລຸ້ນມານຳກັນທຸກຄົນເນາະ ອໍເດີນີ້ ວ່າຈະສະຫຼັບລົງມາງາມໆໃຫ້ເຮົາໄດ້ບໍ່ເນາະ. ເບິ່ງຈາກແທ່ງທຽນເນາະ ແລ້ວກໍເບິ່ງຈາກອິນດິເຄເຕີເນາະ ເຂົ້າກັນດີເລີຍແຫຼະເນາະ. ມາ ສຳລັບເທຣດເດີມືໃໝ່ເດີທຸກຄົນເດີເນາະ ໃຫ້ທຸກຄົນຝຶກເທຣດເງິນເດໂມ ເງິນທົດລອງກໍໄດ້ເນາະ. ກົດລີຢູ່ນີ້ມັນຈະອອກມາເລີຍເນາະ ສຳລັບເງິນທົດລອງເນາະ. ໂອເຄ ໂອ້ ອໍເດີນີ້ປິດແດງງາມໆ ມາລຸກ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄ ສວຍ. ນີ້ແຫຼະທຸກຄົນເນາະ ການບໍລິຫານຕົ້ນທຶນ ໄປ ໜຶ່ງ ສອງ ສີ່ ໂອເຄ. ກຳໄລ 26 ເນາະ ໄປກັນຕໍ່ເດີ. ໄດ້ກຳໄລຈັກ 30 ຫຼຽນກໍພໍໃຈລະນະ ຮອບນີ້. ໂອ້ຍ ໂອເຄ ອໍເດີນີ້ທຸກຄົນເນາະ ປັບເງິນກັບມາເດີນ 10 ຄືເກົ່າ. ອໍເດີນີ້ທຸກຄົນເນາະ ຖ້າແທ່ງທຽນເປັນຂຽວ ເນັດວອລຸ່ມຊິຂຶ້ນ ເຮົາກົດຂາຍເລີຍເນາະ ຕາມຂາຍເລີຍ. ປະໂທ້ ຂຶ້ນແຮງແທ້ເນາະ. ມາ ຕາມຂາຍໄປແລ້ວທຸກຄົນເນາະ. ໂອ້ ແຮງຊື້ມາແບບຈວດເລີຍທຸກຄົນເນາະ. ໂອ້ຍ ກາຍເສັ້ນໂຕນີ້ຂຶ້ນໄປເສີຍ ທະລຸເນາະ ອິນດິເຄເຕີໂຕນີ້ຂຶ້ນໄປເສີຍທຸກຄົນ. ໂຕ ຈວດຂຶ້ນໄປແຮງແທ້ວະແທ່ງນີ້. ລົງມາໄດ້ບໍ່? ຈັ່ງໃດ ລົງມາໄດ້ນະ ລົງມາໄດ້ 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 ລົງມາລູກ. ງາມໆເລີຍ ຊົງໄຊເວທຸກຄົນເນາະ ຕາມອິນດິເຄເຕີເນັດວອລຸ່ມເນາະ. ຈັ່ງໃດ ນິ່ງງາມໆ. ໂອ້ຍ ຈັ່ງໃດກະແດງວ່າເດີ. ນີ້ ເວົ້າໆ ທຸກຄົນເນາະ ກຳໄລມາ 36 ຫຼຽນແລ້ວເນາະ 10 ເປີເຊັນແລ້ວເດ້ທຸກຄົນເນາະ ເຫັນບໍ່? ທີ່ຈິງເຮົາກະຕາມເປົ້າແລ້ວ ຄັນວ່າຊິເທຣດເອົາ 10 ເປີເຊັນເນາະ. ໂອເຄທຸກຄົນເນາະ ມາ ເອົາຈັກ 50 ຫຼຽນເດີ ເອົາເພີ່ມຂຶ້ນອີກເນາະ ເພີ່ມຂຶ້ນອີກ ເພີ່ມຂຶ້ນອີກເນາະ. ໂອເຄ ມາ ດຽວລອງເບິ່ງວ່າຊິໄດ້ບໍ່ ຊິໄປອີກເດີ ອີກຈັກສອງໄມ້ເນາະ. ເອົາເດີນີ້ຜ່ານກ່ອນກະໄດ້ທຸກຄົນເນາະ ຜ່ານກ່ອນເນາະ. ເນັດວອລຸ່ມ ແທ່ງທຽນມັນນິ່ງເນາະ ແທ່ງທຽນມັນນິ່ງເນາະ. ຖ້າເຮົາໄປນີ້ ຕາມເນັດວອລຸ່ມຈະກົດຂາຍເນາະ. ໂອ້ ຮູ້ສຶກວ່າເນັດວອລຸ່ມໄດ້ຜົນເນາະ ຊ່ວງນີ້ເນາະ. ເບິ່ງຈາກອໍເດີທີ່ຜ່ານມານີ້ ຖ້າເຂົ້າຕາມອິນດິເຄເຕີເນັດວອລຸ່ມເປະໆນີ້ ວິນຫຼາຍໄມ້ເນາະ ວິນຫຼາຍໄມ້ ຕາມທີ່ສັງເກດເບິ່ງທຸກຄົນເນາະ. ຕາມທີ່ສັງເກດເບິ່ງນີ້ ໂອ້ຍ ອາດຈະວິນຫຼາຍໄມ້ເດ້ເນາະ. ກະຕາມທີ່ເຂົ້າອໍເດີໄປກະມີຊ່ວງທີ່ສວນມາແດ່ເນາະ ເຫັນບໍ່? ຄືຊ່ວງມັນສວນນີ້ພາດໄປສອງໄມ້ ຜູ້ໃດສວນອິນດິເຄເຕີເນັດວອລຸ່ມເນາະ ເຫັນບໍ່? ຄືຊ່ວງນີ້ ຄັນເຮົາມາຕາມນີ້ ໂອ້ ອາດຈະໄດ້ຫ້າໄມ້ຕິດເລີຍເນາະ. ໂອ້ ກໍຖືວ່າສຸດຍອດ. ຊົງໄຊເວເດ້ທຸກຄົນເນາະ ເຮົາເບິ່ງຈາກອິນດິເຄເຕີສອງເສັ້ນໂຕນີ້ເນາະ ຖ້າມັນຕັດແລ້ວກໍຕິດແປະກັນຊີ້ໄປຊື່ໆນີ້ນະ ມັນຈະເປັນຊົງໄຊເວເນາະ ແທ່ງທຽນມັນມັກທີ່ຈະສະຫຼັບ ເຫັນບໍ່? ຖ້າມັນຕັດລົງມາຈັ່ງຊີ້ ມັນຈະເປັນເທຣນ. ໂອເຄທຸກຄົນເນາະ ອໍເດີນີ້ເດີ ດຽວລອງເບິ່ງເນາະ ຕາມຂາຍເດີ ຕາມຂາຍລອງເບິ່ງເນາະ. ເນັດວອລຸ່ມນີ້ງໍຂຶ້ນໜ້ອຍໜຶ່ງ ແຕ່ວ່າມັນບໍ່ຊັດເຈນເດີທຸກຄົນເດີເນາະ ມັນງໍຂຶ້ນໜ້ອຍໜຶ່ງ ແຕ່ວ່າມັນບໍ່ຊັດເຈນ ມາເບິ່ງວ່າມັນຊິໄດ້ຜົນບໍ່ເນາະ. ຄືອໍເດີນີ້ແຫຼະເນາະ ປະມານນີ້ແຫຼະ ມັນງໍຂຶ້ນໜ້ອຍໜຶ່ງເນາະ ປະມານນີ້ ແຕ່ວ່າມັນບໍ່ຊັດເຈນ ແຕ່ມັນກະໄດ້ຜົນເນາະ ແຕ່ມັນກະໄດ້ຜົນ. ໂອ້ໂຫ ແທ່ງນີ້ໜ້າຈະບໍ່ໄດ້ຜົນແລ້ວຕິເນາະ. ໂອ້ຍ ມັນຢູ່ຕ່ຳໂພດເນາະ ເຮົາເບິ່ງຈາກຕົວເລກທາງຂ້າງເນາະ ຖ້າມັນຕິດລົບນີ້ ມັນມີໂອກາດທີ່ຈະຂຶ້ນໄປ ຖ້າຕົວເລກຕິດລົບ ໂອ້ຍ ງາມໆເລີຍ. ຖ້າເປັນໄປໄດ້ທຸກຄົນເນາະ ເຮົາເບິ່ງຕາມອິນດິເຄເຕີໂຕນີ້ແລ້ວ ແລ້ວກໍເບິ່ງຈາກສີຂອງແທ່ງທຽນລໍຖ້າພ້ອມເນາະ. ຖ້າສົມມຸດວ່າເນາະ ເສັ້ນມັນຊີ້ລົງນີ້ ແທ່ງທຽນມັນເປັນແດງນີ້ງາມເນາະ ເພາະວ່າມັນຈະເຂົ້າຕາມສູດ ຕາມແທ່ງທຽນສະຫຼັບເດ້ເນາະ. ໂອເຄ ອໍເດີນີ້ຄູນເງິນເປັນ 20 ເນາະ. ຄືແທ່ງນີ້ລົງມາແດງຍາວໆນີ້ ເຮົາກຽມຊື້ໄດ້ເລີຍເນາະ. ທຸກຄົນເນາະ ຕາມຊື້ເດີ ລອງຕາມເບິ່ງ ເນັດວອລຸ່ມກະຊີ້ລົງມາຊັດເຈນເນາະ. ຖ້າແທ່ງ ເອົາແລະ ໂອ້ ທຸກຄົນເນາະ 1 ວິສຸດທ້າຍ ຈວດຂຶ້ນໄປຂຽວເລີຍແທ່ງນີ້ເນາະ. ໂອ້ຍ ເວົ້າບໍ່ທັນສຸດຄວາມຊ້ຳເນາະ. ຖ້າແທ່ງທຽນລໍຖ້າເປັນແດງນີ້ເຂົ້າຕາມສູດໄດ້ເລີຍເນາະ ແຕ່ວ່າອັນນີ້ຈວດຂຶ້ນມາຂຽວເນາະ ບໍ່ໄດ້ຕິຈັ່ງຊີ້ເນາະ. ເອົາ ຂຶ້ນໄປອີກແທ່ງດູເນາະ ສ່ວນຫຼາຍມັນຈະບໍ່ຂຶ້ນຫຼາຍແທ່ງເນາະ ເພາະວ່າມັນເປັນຊົງໄຊເວເດ້. ໄດ້ບໍ່ແທ່ງນີ້? ອັນນ່າ ທຸກຄົນເນາະ ຂຶ້ນໄປຕິ. ເອົ້າ ສະເໝີຊ້ຳທຸກຄົນເນາະ ກາບ ໂອ້ຍ ເກ ເຫັນບໍ່ທຸກຄົນເນາະ ຖ້າເຮົາຢູ່ກັບກາບເຫິງນີ້ມັນກໍມີຂໍ້ເສຍໄດ໋ ເພາະວ່າກາບມັນກໍເລີ່ມປ່ຽນແລ້ວເນາະ. ຖ້າເຮົາຢູ່ຮອດ 30 ນາທີນີ້ເລີ່ມປ່ຽນເລີຍໄດ໋ເນາະ ຈາກຊ່ວງທີ່ເທັກນິກເຮົາໄດ້ຜົນນີ້ ມັນອາດຈະເຮັດໃຫ້ຜິດພາດໄດ້ເນາະ. ໂອເຄ ອໍເດີນີ້ທຸກຄົນເນາະ ເອົາ ຂາຍເດີ ຂາຍເດີ ຂາຍ ຂາຍ ຂາຍ. ນັ້ນ ຂາຍແລ້ວພັດລົງມາແດງ. ທຸກຄົນເນາະ ດຽວມາເບິ່ງນຳກັນ ຖ້າຊ່ວງທີ່ແບບກາບເນາະ ມັນອາດຈະມີການປ່ຽນແປງຊ່ວງທ້າຍນີ້ກະອັນຕະລາຍເນາະ. ໂອ້ຍ ດຽວມາເບິ່ງນຳກັນ. ໂອ້ ແທ່ງນີ້ຄິດວ່າຊິເປັນຂຽວງາມໆເນາະ ແຕ່ທີ່ຈິງຫຼັງຈາກທີ່ກົດອອກອໍເດີໄປແມ່ນບໍ່ເນາະ ເນັດວອລຸ່ມກໍຊິລົງເນາະ. ລົງມາໄດ້ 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 ແດງງາມໆໄດ້ບໍ່? ແດງງາມໆໄດ້ບໍ່? ອໍເດີນີ້ ດຽວເຮົາມາລຸ້ນມານຳກັນທຸກຄົນເນາະ. ຈັ່ງໃດລູກ? ໂອເຄ ແດງງາມໆເນາະ. ອີກໄມ້ໜຶ່ງທຸກຄົນເນາະ ໄດ້ແລ້ວ 45 ຫຼຽນເນາະ. ໂອ້ 3 4 5 ກຳລັງງາມເລີຍ 3 4 5 ກຳລັງງາມເລີຍ. ໂອເຄ ມາ ໄປອີກໄມ້ໜຶ່ງເນາະ. ເນັດວອລຸ່ມງໍຂຶ້ນ ສາມແທ່ງທຽນແດງ. ມາ ດຽວເຮົາມາວັດໃຈນຳກັນ ອໍເດີນີ້. ໂອເຄທຸກຄົນເນາະ ມາ 10 ຫຼຽນຄືເກົ່າເດີ ອໍເດີນີ້ທຸກຄົນ. ດຽວເຮົາລອງຕາມຊື້ເດີ ຕາມຊື້ເດີ. ເນັດວອລຸ່ມນີ້ງໍຂຶ້ນໜ້ອຍໜຶ່ງເນາະ ແຕ່ວ່າເຮົາຈະສວນມາເນາະ ເພາະວ່າມັນເປັນສາມແທ່ງທຽນແດງລົງມາ. ດຽວມາເບິ່ງນຳກັນ ຖ້າວ່າອໍເດີນີ້ເນາະ ປິດແດງງາມໆໃຫ້ເຮົານີ້ ເຮົາຈະໄດ້ກຳໄລຕາມເປົ້າເນາະ. ສຳລັບຮອບນີ້ກໍເອົາກຳໄລຕາມເປົ້າເນາະ. ດຽວມາເບິ່ງນຳກັນ ເຫັນບໍ່? ຊິລົງມາແດງເນາະ ປາດໂທ້ ຈັ່ງໃດເນາະບາດນີ້ເນາະ. ອີກໄມ້ໜຶ່ງ ອີກໄມ້ໜຶ່ງ ປາດ ທຸກຄົນເນາະ ລົງມາແດງຍາວແທ້. ໂອ້ຍ ແມ່ນເຂົ້າຕາມເນັດວອລຸ່ມກະດີເນາະ ແຕ່ມັນເຫຼືອໜ້ອຍດຽວເນາະ ວ່າຊິຂຶ້ນໄປກໍຍັງເຫຼືອໜ້ອຍດຽວເນາະ ໜ້ອຍດຽວເນາະ. ໂອເຄ ບໍ່ເປັນຫຍັງເນາະ ມາ ຄູນເງິນໄປອີກໄມ້ໜຶ່ງ ຄູນເງິນໄປອີກໄມ້ໜຶ່ງທຸກຄົນເນາະ. ໂອເຄ ດຽວເຮົາມາເບິ່ງນຳກັນເດີ. ຖ້າແທ່ງນີ້ທຸກຄົນເນາະ ແທ່ງທຽນລໍຖ້ານີ້ເປັນຂຽວເດີ ເຮົາຄູນເງິນເລີຍເນາະ. ອໍເດີນີ້ເຮົາກຽມຂາຍເລີຍ ເອົາ ເນັດວອລຸ່ມກໍຊີ້ຂຶ້ນ ເຮົາຂາຍເລີຍເນາະ. ແທ່ງນີ້ກໍເປັນຂຽວອີກ ມາ ເຂົ້າຕາມສູດລະ ອໍເດີນີ້ ຈັ່ງໃດກະແດງ ໝັ້ນໃຈໄວ້ສຸດທຸກຄົນເນາະ ໝັ້ນໃຈໄວ້ກ່ອນ ເຂົ້າອໍເດີໄປແລ້ວ. ຖາມວ່າອໍເດີໝັ້ນໃຈເນາະ ໝັ້ນໃຈທຸກໆອໍເດີເນາະ ວິນບໍ່ວິນນີ້ກະອີກເລື່ອງເນາະ. ມາ ອໍເດີນີ້ ຈັ່ງໃດເນັດວອລຸ່ມມັນຊິໄດ້ຜົນນະບໍ່? ມື້ນີ້ອັດຕາຊະນະຄ່ອນຂ້າງສູງເນາະ ຖ້າເຮົາເທຣດຕາມເນັດວອລຸ່ມນະເນາະ ຊົງໄຊເວຈັ່ງຊີ້ນີ້ ໂອ້ຍ ກິນງາມເລີຍເນາະ. ມາ ອໍເດີນີ້ ຈັ່ງໃດກະແດງ ຈັ່ງໃດກະແດງ ສວຍງາມຫຼາຍທຸກຄົນເນາະ. ໂອເຄທຸກຄົນ ກຳໄລຕາມທີ່ເຮົາເວົ້າເນາະ ເຫັນບໍ່ 50 ເນາະ ຕອນນີ້ຂຶ້ນມາຮອດ 54 ຫຼຽນເນາະ ກະອີກ 6 ຫຼຽນກະຊິໄດ້ 20% ຂອງຕົ້ນທຶນເນາະ ຫຼືວ່າ 60 ຫຼຽນ ຖ້າເອົາຕົ້ນທຶນມາ 300 ເນາະ ກຳໄລຮອບນີ້ບວກມາ 54 ຫຼຽນເນາະທຸກຄົນເນາະ. ກະເບົາໆເນາະ ການບໍລິຫານຕົ້ນທຶນເນາະ ເຫັນບໍ່? ກາບທອງຄຳເນາະ ຖືວ່າສວຍງາມຫຼາຍສຳລັບຮອບນີ້ ຕາມແຜນເດ້ທຸກຄົນເນາະ ຫຼັກໆການເດີນເງິນນີ້ແຫຼະເນາະ ສຳຄັນເນາະ ການບໍລິຫານຕົ້ນທຶນຂອງເຮົາສຳຄັນເນາະ ອາດຈະພາດແດ່ ວິນແດ່ ແຕ່ກໍບໍ່ເປັນຫຍັງ ສະຫຼຸບລວມແລ້ວກໍມີກຳໄລເນາະ ອັດຕາຊະນະກໍບໍ່ສູງເນາະ ປະມານ 50 ປາຍ 50 ປາຍ ແຕ່ວ່າເນັ້ນໃນການບໍລິຫານຕົ້ນທຶນໄປນຳເນາະ ເຫັນບໍ່? ໂອເຄ ເປັນຈັ່ງໃດທຸກຄົນ ມີກຳໄລບໍ່? ຫຼືວ່າພາກັນນອນຫຼັບເບິດລະ ງຽບກິບຊີ້ເນາະ. ພໍແລ້ວເດ້ທຸກຄົນເນາະ ພັກແລ້ວເນາະ ຕາມເປົ້າແລ້ວເນາະ ໂລບຫຼາຍບໍ່ໄດ້ເດ້ ຢູ່ດົນເກີນໄປກະຕາລາຍເນາະ ວິເຄາະກາບ. ກະແນ່ນອນທຸກຄົນເນາະ ທຸກໆເທັກນິກເນາະ ທຸກໆອິນດິເຄເຕີ ມັນຈະມີຊ່ວງທີ່ໄດ້ຜົນເນາະ ຊ່ວງທີ່ມີອັດຕາການຊະນະສູງ ແລ້ວກະຊ່ວງທີ່ແບບພາດຫຼາຍໄມ້ກະມີເນາະ ຄືເນັດວອລຸ່ມຄືກັນເນາະ. ຖ້າວ່າຊ່ວງທີ່ມັນເປັນເທຣນເນາະ ແບບແທ່ງທຽນມັນມັກອອກຕາມສີເນາະ ແທ່ງທຽນລໍຖ້າເປັນແດງ ອອກແດງ ມັນຈະມັກທີ່ຈະພາດເນາະ. ຖ້າຊ່ວງທີ່ເປັນແທ່ງທຽນສະຫຼັບ ມັນຈະໄດ້ຜົນດີເນາະ. ຖ້າงั้ນກະຫັກຫ້າມໃຈຕົນເອງເນາະ ຊ່ວງໃດທີ່ກຣາຟມັນບໍ່ເຂົ້າກັບເທັກນິກຂອງເຮົາເນາະ ເຮົາກະບໍ່ເທຣດເນາະ. ຖ້າຊ່ວງໃດທີ່ກຣາຟມັນເຂົ້າກັບເທັກນິກເຮົາ ເຮົາກະຈັ່ງເທຣດເນາະ. ອີກຢ່າງມັນຢູ່ທີ່ເຮົາເນາະ ເປັນຄົນຕັດສິນໃຈ ເຮົາເປັນຄົນເລືອກເອງທຸກຄົນເນາະ. ບໍ່ມີໃຜບັງຄັບເຮົາອີກເນາະ. ໂອເຄທຸກຄົນເນາະ ຖ້າວ່າບໍ່ມີຫຍັງກະ ສຳລັບຮອບນີ້ກະເອົາໄວ້ພຽງເທົ່ານີ້ເນາະ. ໃຫ້ທຸກຄົນຕັ້ງໃຈສຶກສາຮຽນຮູ້ເນາະ ທຸກໆການລົງທຶນມີຄວາມສ່ຽງເນາະ. ໂອ້ ກາບເລີ່ມສະວິງແຮງແລ້ວເນາະ ກາບເລີ່ມສະວິງແຮງແລ້ວ. ທຸກໆການລົງທຶນມີຄວາມສ່ຽງເນາະ ຕົວໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ. ຄືການເທຣດຄືກັນເດີເນາະ ໃຜຄິດວ່າມັນຫາເງິນໄດ້ງ່າຍ ເວລາເສຍມັນກະເສຍງ່າຍຄືກັນເນາະ. ຖ້າງານອີ່ຫຍັງທີ່ແບບໃຫ້ຜົນຕອບແທນແບບສູງໄວເນາະ ຄວາມສ່ຽງແນ່ນອນເນາະ ມັນກະສູງເນາະ ເວລາເສຍມັນກະເສຍໄວຄືກັນເນາະ. ຖ້າງານສຶກສາຫາຄວາມຮູ້ໃສ່ຕົວເອງດີໆເນາະ ລົງທຶນໃນຕົວເອງເນາະ ບໍ່ມີມື້ຂາດທຶນທຸກຄົນເນາະ. ໂອເຄ ເອົາໄວ້ເປັນມື້ອື່ນເດີທຸກຄົນເດີເນາະ ເຂົ້າມາຮ່ວມສຶກສາວິເຄາະກາບເທຣດມ່ວນໆນຳກັນໃໝ່ເນາະ. ໂອເຄ ສຳລັບທຸກໆມີດຕິ້ງເນາະ ທີ່ໄດ້ແຈ້ງລົງມາໃນກຸ່ມເນາະ ກະໃຫ້ທຸກຄົນເຂົ້າໄປຮ່ວມສຶກສານຳເຂົາເຈົ້າຄືກັນເດີ. ບໍ່ໝາຍຄວາມວ່າເຂົ້າໄປຮ່ວມມີດຕິ້ງຂອງເຂົາເຈົ້າເນາະ ເຫັນແຕ່ວ່າ ໂອ້ ເຂົາເຈົ້າເທຣດເກັ່ງເທຣດໂຫດເນາະ ຫຼັບຫູຫຼັບຕາແບບຕາມເຂົາຢ່າງດຽວເນາະ ບໍ່ໄດ້ເດ້ທຸກຄົນເນາະ ອັນຕະລາຍເດ້ເນາະ. ຫຼັກໆເງິນຂອງເຮົາ ເຮົາຕ້ອງຕັດສິນໃຈດ້ວຍຕົວເອງເນາະ. ວິເຄາະໄປນຳເນາະ. ໂອເຄ ບາຍບາຍເດີທຸກຄົນເດີ ເຈີກັນໃໝ່ຮອບຕໍ່ໄປ. ສຳລັບມື້ນີ້ກຳໄລແລ້ວເນາະ. ໂອເຄ.